ເຈັບດີໆບໍ່? ຕີເພິ່ນບາດຢູ່ແຖວນີ້ນະ. ແຕ່ວ່າບໍ່ໄດ້ບອກແພດວ່າ. ເອົາເກັບໄວ້ ນີ້ ລໍ້ມັນບັງຄັບໄດ້ອັນດຽວ. ຢູ່ທາງກອງລໍພຸ້ນບໍ? ບ້ານກົກໄຮ. ອໍ. ດຽວເຮົາໄປເອົາບິນຢາກ່ອນ ບິນຢາ ໄປເອົາຢາ. ພໍດີຢາເພິ່ນເບິດແລ້ວເນາະ ແລ້ວຊິຖາມແມ່ເພິ່ນວ່າມື້ທຳອິດເພິ່ນຄ່າໃຊ້ຈ່າຍຫຼາຍປານໃດ. ດຽວໄປເອົາຢາເຮືອນນີ້ຊິຫຼາຍສ່ຳໃດ ດຽວໄປເບິ່ງ. ລືມສັງເກດ. ເຈົ້າ ເຈົ້າ ດຽວເຮົາໄປເອົາຢາ. ນີ້ແພດເພິ່ນກະຖືວ່າເອົາໃຈໃສ່ດີເລີຍແຫຼະພີ່ນ້ອງເອີຍ. ເພິ່ນກະເອົາໃຈໃສ່ຫຼາຍ ເພິ່ນກະຄອຍໃຫ້ຄຳແນະນຳພວກເຮົາຢູ່. ລືມເບິ່ງຖົງນ້ຳ ມັນເບິດໄປລະ. ໄປ ເຮົາໄປເອົາຢາຈັກໜ້ອຍໜຶ່ງ. ຄົນເຈັບກໍຫຼາຍໆ. ມື້ອື່ນ ເປັນແນວໃດທາງນັ້ນ? ອອກແລ້ວເນາະ ປອດໄພເດີ. ເຮົາໄປເອົາຢາໜ້ອຍໜຶ່ງກ່ອນ. ດຽວຍື່ນຈ່າຍເງິນ ແລ້ວຈຶ່ງເອົາຢາເນາະ. ງວດນີ້ 218,000. ຕົວນີ້ອີ່ຫຍັງອີກ 244,000. ຫຼາຍບິນແທ້. 247,000 ເປັນ 400,000 ປາຍເນາະ 465,000. ລໍຈ່າຍເງິນ. ຍື່ນຈ່າຍເງິນຢູ່ນີ້ບໍ່? ແມ່ນ ໂຕໄລ່ຢາລະ. ແມ່ນ ເພິ່ນໄລ່ລະ. ຈາກຈ່າຍເງິນແລ້ວເນາະ ງວດນີ້ກໍຕົກຢູ່ 465,000. ດຽວມາຮັບຢາຢູ່ຫ້ອງເບີ 8. ເອີ ກໍສັ່ງໄມ້ອັນນັ້ນລະ ໄມ້ອັນນັ້ນລະ ໄມ້ທີ່ມັນສັ່ງເຈົ້າຫັ້ນລະ. ຫ້ອງຮັບຢາ. ນ້ອງ ຢາ 400,000 400,000 ກີບ. ເປັນແນວໃດ? ສະບາຍດີ. ເປັນແນວໃດເອື້ອຍ? ໄຄແນ່ບໍ່? ໂອ້ ບັດຊິເຈັບເຈົ້າກໍເນາະ. ໂອ້ ເຮັດໄດ້ແນມເບິ່ງທາງຫຼັງບໍ? ບໍ່ ເຈັບເອີຍ. ເອີຍ ມາແລ້ວລະ ຂີ່ລົດໄຟຟ້າມາ. ໂດຍ. ມາແລ້ວ ໝາຕະເກົ່າມັນກໍນອນຢູ່ທາງຫັ້ນ ອັນບໍ່ໄດ້ໄລ່ ໄປທາງນັ້ນ ລົດມານອນຢູ່ຕະໄນ ແລ້ວແລ່ນອອກມາ ແລ່ນອອກມາ ລົດມີເຫັນມັນ ມາຮອດເຮົາແລ້ວມັນຍັງໄດ້ໂດດເຊີ ໂດດເຊີລະ ຍົກຂາສອງຂາຂຶ້ນໄປ ແລ້ວມັນກໍລົງ. ມັນຈະຂຶ້ນນຳຕິ? ມັນໄລ່ກັດ. ໂອ້ ມັນໄລ່ກັດເລີຍ ບໍ່ແມ່ນໝາເຮົາອີກ. ແມ່ນແຫຼະ. ໂອ້ ໝາຄົນທາງຂ້າງເຮືອນເຂົາຫັ້ນແຫຼະ ໂດດກັດ ແລ້ວກໍຕົກໃຈແນ່. ເຂົາບໍ່ທັນໄດ້ກັດເຈົ້າເນາະ? ຍັງ ມັນໂດດຈະໂອ້ງບາດດຽວນີ້ແຫຼະ ມັນກໍເອົາຂາຂຶ້ນໄປ ແລ້ວກໍມັນກໍລົງບິດລົດໄປແລ້ວ. ຕອນນີ້ມັນເລວມານ້ຳ ພໍດີຕົກຮ່ອງ ຮ່ອງມັນສູງປະມານເຖິງຂາເຮົານີ້ແຫຼະ ມັນມີຊົນໂຂແນ່. ບໍ່ໄດ້ຕັ້ງໃຈ ຕົກລົງໄປແລ້ວກໍໄປຕຳໃສ່ໂຂນັ້ນ ຫົວຫັ້ນໄປຖືກນະ ຖືກກັນ. ໂອ້ ຖືກ ບ້ານກໍປີນລົງມາແລ້ວກໍເຕີຍ ມັນຊິທາງໃນ. ຫຍິບສີ່ເຂັມ ທາງນອກຫຍິບເຂັມໜຶ່ງ ເປັນຫ້າເຂັມ. ກໍຖືກນີ້ ໃນທ້ອງ ໃນຂາ. ອັນນີ້ກໍລໍຜ່າຕັດມື້ອື່ນ. ມື້ນີ້ເພິ່ນບໍ່ ຄັນວ່າເຮົາກະທັນຫັນ ເຮົາປວດແຮງກໍຊິໄດ້ຜ່າມື້ນີ້. ເປັນຫຍັງ? ລົດລົ້ມ ລົ້ມເອງ. ໂອ້ ອັນເກີດຂຶ້ນແບບນີ້ເນາະ. ເອົາ ດີໄວໆ ເມືອ. ໂດຍ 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 ຫຼາຍໆເດີ ໄວໆ. ໂອ້ ມີແຕ່ຄົນເຈັບຄົນປ່ວຍພີ່ນ້ອງ ນີ້ກະ 400,000 ກີບ 400,000 ປາຍ ງວດນີ້ກໍໄດ້. ມື້ວານນີ້ບໍ່ຮູ້ເບິດເທົ່າໃດ ດຽວໄປຖາມເບິ່ງແມ່ນ້ອງນ້ຳວ່າ ມື້ວານນີ້ເບິດເທົ່າໃດ ໜ້າຈະຍັງບໍ່ທັນໄດ້ເບິດມື້ດອກ. ກໍເລີຍວ່າ ເອື້ອຍທີ່ຈະອອກ ກໍຕ້ອງຂໍຂອບໃຈແພດໝໍເພິ່ນເນາະ ເພິ່ນກໍເອົາໃຈໃສ່ອີ່ຫຼີ ເພິ່ນກໍເລັ່ງໃຫ້ໃນການຜ່າຕັດມື້ອື່ນ ມື້ອື່ນກໍຊິແມ່ນໄດ້ຜ່າຕັດລະ. ອ່ອນຢູ່ບໍ່? ໂອ້ຍ ໃຈລະລາຍ. ຊື່ຫັ້ນນັດໂທນີ້ ນັດໂທນີ້ ແມ່ນ ເພິ່ນມີແຕ່ອ່ານນັດໂທບີ ມັນກໍເລີຍບໍ່ແມ່ນ. ໂດຍ ໂດຍ ປ່ຽນໃຫ້ແດ່ເດີ. ໂດຍ. ຮະ? ແມ່ນ ແມ່ນ ຈ່າຍເງິນເອງໝົດເລີຍ ບໍ່ໄດ້ເອົາສຳມະໂນມາ. ດຽວເຮົາຊິເອົາສຳມະໂນມາຕື່ມກໍໄດ້ລະເນາະ. ໂດຍ ຕ້ອງຖືສຳມະໂນ. ໂດຍ ໂດຍ. ຫຼືວ່າມີຄູ່ກໍລະນີ ບໍ່? ບໍ່ ລົ້ມເອງ. ຖ້າລົ້ມເອງກໍມີແຕ່ໄດ້ເນາະ ມີແຕ່ເຈົ້າເອົາສຳມະໂນເຂົ້າມາ. ໂດຍ ຖືວ່າເພິ່ນກໍແນະນຳດີໆເນາະ ຖືມີຫຍັງເພິ່ນກໍຈະຄອຍແນະນຳເຮົາ ຄອຍແນະນຳໃຫ້ເຮົາເຮັດຕາມນະ ເພື່ອເປັນການຄຸ້ມຄອງສິດຂອງຜູ້ປ່ວຍ ເພາະວ່າສຳມະໂນນີ້ກໍຊິຊ່ອຍເຮົາໄດ້ຫຼາຍເລີຍ ຊ່ອຍເຮົາໄດ້ຫຼາຍເຕີບ. ອັນນີ້ເອົາລົງບໍ່? ບໍ່ ເອົາໄວ້ນີ້ ເລີຍ ໄວ້ນີ້ກໍໄດ້ເນາະ. ແມ່ນ ວ່າເພິ່ນອັນນີ້ ຈຳເປັນຈັ່ງເອົາລົງເນາະ. ແມ່ນ ຖ້າ ຖ້າເພິ່ນເຢັບອອກ ຖ້າເປັນຍັງໄງ ໂດຍ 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 ບອກເພິ່ນ ບອກແມ່ເຖົ້າເອົາສຳມະໂນມາໃຫ້ໄດ້ໄໝ? ປະຢູ່ໃສສຳມະໂນ? ເຮືອນພຸ້ນແຫຼະ. ອັນນີ້ອ້າຍຈ່າຍເອງບໍ່? ແມ່ນ. ໂອ້ ຄັນໃຊ້ສຳມະໂນລະ ໄດ້ຈ່າຍເປັນ 400,000 ກາຍຫັ້ນ ກໍເພິ່ນກໍຄຸ້ມຢູ່ເດ້. ມັນລະຍັງເພິ່ນກໍຄຸ້ມຄອງຫຼາຍຢູ່. ຈ່າຍເອງຊິຫຼາຍ. ຍັງວ່າຫັ້ນລະ ເພິ່ນກໍຖາມ ໜ້າຈະເອົາສຳມະໂນ ໃຫ້ໃຜເນາະໄປຫາເນາະ ແລ້ວຝາກລົດມາກໍໄດ້ ເພາະວ່າມັນມີແຕ່ຮູບຖ່າຍເດ້ ມັນມີແຕ່ຮູບ. ເຮົາຊິຢູ່ຮອດສອງສາມມື້ອີກຫັ້ນນະ ເຮົາໃຊ້ສຳມະໂນຫັ້ນສຸດ. ແມ່ນແຫຼະ ມັນກໍຍັງຊ່ອຍເຮົາຫຼາຍເຕີບກໍ ຄືອັນ ເພິ່ນບໍ່ຄຸ້ມ ເຮົາກໍຈ່າຍເອງ. ແມ່ນໆ. ເອົາມາຈ່າຍໃຫ້ເພິ່ນເລີຍ. ໂດຍ ໂດຍ ໂດຍ. ເອົາ 300,000-400,000 ກີບ. ກໍຫຼຸດໄປ 400,000 ນະ. ເອົາ ພີ່ນ້ອງ ມື້ນີ້ກໍວັນທີ 19 ເດືອນ 11 ປີ 2025 ເນາະ ຕຽມທີ່ຈະເອົາອ້າຍເພິ່ນເຂົ້າໄປຫ້ອງຜ່າຕັດ ກໍຖືວ່າເປັນມື້ທີ່ຖືກນັດໝາຍວ່າຈະເຂົ້າຕອນເວລາ 9 ໂມງ ກຳລັງໃສ່ຢາ. ເດ້ ນ້ຳຕົວນີ້ຢູ່ຮອດນີ້ ບໍ່ຢ້ານຕິອ້າຍ? ໜ້ອຍໜຶ່ງ. ໜ້ອຍໜຶ່ງເນາະ ທຳມະດາ ບໍ່ເປັນຫຍັງ ໜ້ອຍດຽວ ເພິ່ນບໍ່ໄດ້ເຮັດໃຫ້ເຈັບດອກ ບໍ່ຕ້ອງຕື່ນເຕັ້ນເດີ. ເອົາໄວ້ກ່ອນເດີ ມັນຫຍິບອັນບາດຢູ່ນີ້ຄືຊິເຈັບກວ່າ. ຮະ? ວ່າຫຍິບບາດຢູ່ນີ້ຄືຊິເຈັບກວ່າ. ໂອ້ ອັນນັ້ນເຂົາເຈົ້າໃສ່ຢາມຶນຊື່ໆ ອັນນີ້ເພິ່ນໃຫ້ລູກນອນສະບາຍ ແລ້ວກະ ແຕ່ວ່າຄັນເຮົາບໍ່ຕື່ນເຕັ້ນ ຫົວໃຈເຮົາບໍ່ເຕັ້ນແຮງ ມັນກະສະບາຍ. ຄັ້ງແລກນັ້ນແຫຼະ. ຄັ້ງແລກ ໃຫ້ມີຄັ້ງດຽວນີ້ລະຢ່າເດີລູກເດີ. ໂດຍ. ໃຊ້ຊີວິດລະມັດລະວັງເດີ. ໂດຍ. ເປັນປະສົບການຊີວິດ. ຖ້າເບິ່ງກ່ອນ ຜ່າຕັດກະດູກພີ່ນ້ອງ ກະດູກມັນຫັກຫວ່າງນີ້ ລະວັງເອົາເດີ ບັດນີ້ເດີ ພໍແລ້ວເດີ. ໂດຍ. ຕັ້ງໃຈເດີ ບໍ່ເປັນຫຍັງ. ບໍ່ເປັນຫຍັງ ໂອ້ຍ. ມີແຕ່ໝໍເກັ່ງໆ. ໝໍກໍມີແຕ່ໝໍເກັ່ງໆ. ມີແຕ່ໝໍເກັ່ງໆນະລູກເດີ. ຜ່າຕັດ ເຂົາເຈົ້າໄປຄວ້ານຕີນພໍ່ຍັງເຈັບກວ່າ ເຈັບບໍ່ຕອນທີ່ພໍ່ຢຽບອັນນັ້ນນະ ພໍ່ຢຽບອັນ ຢຽບອີ່ຫຍັງວະ ຢຽບໜາມ ອັນນັ້ນບໍ່ໄດ້ໃສ່ຢາມຶນເລີຍບໍ? ເຂົາເຈົ້າຄວ້ານເລີຍ. ອັນນີ້ເພິ່ນບໍ່ໄດ້ເຮັດໃຫ້ເຈັບຫຍັງດອກ. ເຮັດໃຫ້ເຈັບ ຄືຕົວນີ້ມັນຊິບໍ່ອັນຕະລາຍ ຍ້ອນວ່າອັນນີ້ມັນເປັນພາຍນອກ ທາງນອກ. ເປັນທາງນອກ ມັນບໍ່ແມ່ນການຜ່າທາງໃນ. ຕອນອີ່ພໍ່ໄປຜ່ານີ້ ໃສ່ລະ ນີ້ ຜ່ານີ້ອີ່ພໍ່ນີ້ ເຂົາໃສ່ຢາມຶນ ເບິ່ງຍັງເປັນລົມ ແນວໃສ່ຢາມຶນພັດເຫັນຢູ່ເນາະ ແບບເຫັນຢູ່ຫັ້ນນະ. ອ້າຍ ເພິ່ນນັ່ງລໍນັ່ງໄດ້ລະຫວາອ້າຍ? ນັ່ງລໍນັ່ງ ລອງເບິ່ງ. ໂອເຄ ຍັງບໍ່ເຄີຍຈັກເທື່ອບໍ? ຍັງ. ຕອນມາກໍນອນ. ຕອນມາເພິ່ນໃຫ້ນອນ ມາເພິ່ນກໍຢາກລຸກຫັ້ນແຫຼະ. ເອີ ລຸກໂລດ ບໍ່ເປັນຫຍັງ ລຸກໂລດແຫຼະ. ຢ້ານແຕ່ວ່າແຂນ ຢ້ານແຂນອີ່ຫຍັງຫັ້ນນະ. ເອີ ເພາະແຂນມັນຍັງໃສ່ທາມອັນນີ້ໄວ້ເດ້ ກໍເລີຍບໍ່ໄດ້ໃຫ້ເພິ່ນລຸກ. ລອງເບິ່ງ ຄັນວ່າບໍ່ໄດ້ ເຮົາຊິເອົາລໍນອນມາເອົາ. ລຸກເບິ່ງເນາະອ້າຍເນາະ. ລຸກນັ່ງລອງເບິ່ງເນາະ. ເຈົ້າກໍລຸກນັ່ງ. ມາ ຂໍອະນຸຍາດກ່ອນ ລຸກລອງເບິ່ງ ບໍ່ໄດ້ວິນຫົວບໍ່? ວິນຫົວບໍ່? ເຈັບຫຼືບໍ່ເຈັບປານໃດຕິອ້າຍ? ບໍ່ເຈັບປານໃດຕິ? ນີ້ເຄື່ອງຕົວນີ້ແມ່ນບໍ່? ເຄື່ອງ ເອິກເຮົາບໍ່ໄດ້ເຈັບແລ້ວບໍ່ລູກ? ໜ້ອຍໜຶ່ງ. ເຈັບໜ້ອຍໜຶ່ງ ບໍ່ໄດ້ວິນຫົວຫຼາຍຕາ. ໄຄກວ່າ. ໄຄຫຼາຍ ແມ່ນແຮງເລີ່ມໄຄຫຼາຍ ວ່າເຈົ້າອັນນັ້ນມາແຮງຕິ. ຜ່ານີ້ນະ ແມ່ນ ມັນແບບເຮົາຍັງບໍ່ທັນໄດ້ເຮັດຫຍັງ ມັນເຈັບ. ຢາກວິນບໍ່? ວິນບໍ່ອ້າຍ? ເອີ ກະນັ່ງລໍໄດ້ບໍ່? ຄັນນັ່ງບໍ່ໄດ້ ເຮົາຈະເອົາລໍນອນ. ໃຫ້ເພິ່ນເອົານອນໄປບໍ່? ນອນເອົາເນາະ. ນອນເອົາຊະ. ຫຼືວ່ານັ່ງລໍນັ້ນໄປກໍໄດ້. ນັ່ງລໍໄດ້ບໍ່ ຫຼືເອົາລໍນອນ? ນອນເອົາເນາະ. ນອນເອົາເນາະ. ຍັງຢາກວິນ. ໂອເຄ. ໄປເອົາລໍ້ນອນກ່ອນເລີຍ ພໍດີໂຕນັ້ນເບິດແລ້ວເຮົາຈັ່ງ ໂດຍ ຍັງຊິກັບຂຶ້ນມານອນຫ້ອງເຮົາຄືເກົ່າລະຫວາ? ແມ່ນ. ໂອເຄ. ນອນຢູ່ນີ້ລະ ມັນສະດວກສະບາຍດີ ແພດກະໃຈດີນຳ ເອີ້ນຍາມໃດກໍປະໂລມາໂລດ. ແມ່ນ ເອີ້ນໂລດອ້າຍເອີຍ. ເອົາລໍ້ນອນກ່ອນ. ເປັນອະໄລ ວິນຫົວບໍ່ລູກ? ວິນໜ້ອຍໜຶ່ງ. ມັນວິນຫົວບໍ່? ມັນເຈັບແຖວນີ້. ແມ່ນນະ ລຸກແລ້ວມັນຄຳເດ້ ເພາະມັນເໜັງບໍ່ໄດ້ ຄັນຜ່າອອກມາແລ້ວມັນຍັງວ່າເອົາຂຶ້ນຊວນແນວນີ້ໄດ້ຫັ້ນນະ. ນີ້ມັນຍັງຄານີ້ເດ້ ເພິ່ນຜ່າ ເພິ່ນຫຍິບອັນນີ້ ເພິ່ນຍຶດກະດູກແລ້ວມັນ ຂໍ້ພັບນີ້ມັນພັບໄດ້ ແຕ່ຫວ່າງເທິງນີ້ນະ ມັນຫັກ. ວິນບໍ່ວິນ ແຕ່ມັນເຈັບອັນນີ້ເນາະລູກເນາະ. ບໍ່ໄດ້ວິນຕິຫົວ? ວິນຢູ່ໜ້ອຍໜຶ່ງ. ວິນໜ້ອຍໜຶ່ງແລ້ວ ບໍ່ທັນໄດ້ກິນເຂົ້າອີກໜຶ່ງ. ຍ່ານອນເອົາ. ຕຽມເຂົ້າຫ້ອງ 9 ໂມງ ກະບໍ່ເປັນຫຍັງດອກ ໄປເພິ່ນກະອອກມາແລ້ວ ຄືມັນສຳເລັດແລ້ວລະ ລູກຈັ່ງໄດ້ຮູ້ເມື່ອ ແລ້ວເບິດລະ. ເດີ ບໍ່ຕ້ອງຕື່ນເດີ. ເຂັ້ມແຂງລູກຜູ້ຊາຍ. ເປັນໃດ ຈຸເຂົາ ໄອ້ຄິນບອມ ອັນ ໂທມາຖາມວ່າຈັ່ງໃດ ຍັງມີຊີວິດຢູ່ບໍ່? ສຽງເພິ່ນກໍໄດ້ ຕາຍແລ້ວເບາະວະ. ຜູ້ຖາມ ໄປໂຮງຮຽນແລ້ວເນາະ ແຕ່ເພິ່ນເນາະ ຕອນນີ້ເນາະ. ບໍ່ໄດ້ໄປຕິ ຕອນເຊົ້າລົງຮຽນ ເຂົາວ່າ. ບໍ່ໄດ້ໄປ ເຂົາຖ້າໄປຕອນແລງເນາະ. ບໍ່ຢາກໂທຫາສ່ຽວບໍ? ຫຶ? ໃຫ້ກຳລັງໃຈກູແດ່ສູ ວ່າຊີ້. ເອົາ ເອົາ ທຳມະດາ ອີພໍ່ແຮງເຕັກລະ ໄປນອນຢູ່ໂຮງໝໍ ບໍ່ຮູ້ເມື່ອຫຍັງເລີຍ ສາມມື້ພຸ້ນອີພໍ່. ຄັນເວົ້າເລື່ອງໜັກນີ້ ຂ້ອຍໄດ້ໜັກກວ່າໄດ໋. ກຽມພ້ອມອ້າຍ. ໄປ ຕື່ນເຕັ້ນຊ້ຳບໍ່ກັບເຂົ້າຫ້ອງເສັງ? ແນວໃດ ຕື່ນເຕັ້ນກວ່າບໍ່? ເລີຍເຂົ້າກົດອັນນັ້ນກ່ອນ ກົດລຸງບອຍອອກ. ຕົວນີ້ຍົກຂຶ້ນສູງກວ່ານີ້ອີກບໍ່ໄດ້ເນາະ? ໄດ້ ໄດ້ ດຽວ ມັນກະຍາກ ຜ່າແລ້ວມັນກໍສະບາຍ ຢູ່ສະບາຍ. ຜ່າພາຍໃນຍັງວ່າເຖິງເນາະ ນີ້ຜ່າພາຍນອກ. ສຸກເຂົ້າອີກອັນ ສຸກເຂົ້າ ເອົາຕຽງໄວ້. ໄປບາດນີ້ ຕູດມາ ຕູດມາ ເອີ ພໍແລ້ວ ເອີ ເອົາໄປ ຮະ ເອົາໄປ ເອົາໄປນະ ເອົາໄປ ອັນນີ້ ຊ່ວງນີ້ເອົາເພິ່ນກັບໄປອັນ ຖອດໃຫ້ຕັ້ງແຕ່ມື້ເຮົາແປງໃຫ້ບໍ? ເອີ ແປງແລ້ວ ແລ້ວເຮົາກໍປ່ຽນຊົງຕົວໃໝ່. ກໍ ຮະ ເຈັບດີໆບໍ? ເອີ ຕີເພິ່ນບາດຢູ່ແຖວນີ້ນະ ເອີ ແຕ່ວ່າບໍ່ໄດ້ບອກແພດວ່າເອົາຢາມາ ເອົາເບຕາດີນຈິບໆແຫຼະ ເອົາ ເລີ່ມແຫ້ງແລ້ວ ເອີ ຢາດີຂຶ້ນບັດນີ້ ເອີ ແຄ່ນີ້ບໍ່ເອົາໄປ ເອົາໄປເອົາຜ້ານີ້ ໂດຍແຕ່ຜ້າມັນກໍໄດ້ ຫຼືວ່າຢາກໜາວໄໝ? ຫ້ອງຜ່າຕັດ ເອີ ໜາວລະ. ສະດວກ. ພັດລົມນຳເພິ່ນກໍເອົາ. ປິດແລ້ວບໍ່? ຂ້າງ ແລ້ວໃຫ້ເພິ່ນຈັບເດີ ແມ່ຈັບ ແມ່ຈັບ ແມ່ຈັບເອົາ ສູດໜ້ານະ ມັນບັງຄັບໄດ້ອັນດຽວ ບັງຄັບໄດ້ດ້ານດຽວ. ໄປ ຕອນນີ້ລົງໄປຫ້ອງຜ່າຕັດ. ບໍ່ຢ້ານເນາະ ບໍ່ສ່ຳເຂົ້າຫ້ອງສອບດອກ ເຂົ້າຫ້ອງສອບຍັງຕື່ນເຕັ້ນກວ່າ ຢ້ານກາຍບໍ່ຖືກ. ບໍ່ໄດ້ກິນເຂົ້າກິນນ້ຳຕິ? ຍັງ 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 ຕັ້ງແຕ່ 11 ໂມງພຸ້ນລະ 10 ໂມງລະກິນເຂົ້າ. ໂອ້ຍ ເອົາຫົວແມ່ ຫົວກ່ອນ. ຈັບແລ້ວ. ເອົາເຈັບໄວ້ ເຈັບແຂນບໍ່ລູກ? ກຽມເຂົ້າຫ້ອງຜ່າ ໂດຍ ແຊບໆ. ເຫັນພາຍນອກເນາະ. ແປັບດຽວ. ລໍ້ມັນບັງຄັບໄດ້ອັນດຽວ. ເຂົ້າຫ້ອງ 9 ໂມງ ແລ້ວກໍດຽວເຮົາກໍຍັງລໍຖ້າເບິ່ງວ່າເປັນຈັ່ງໃດຕໍ່. ກໍຜ່າຕັດນີ້ກໍຊິບໍ່ອັນຕະລາຍປານໃດ ເປັນແຂນ ເປັນແຂ້ງ ເປັນອັນນີ້ ຊິບໍ່ແມ່ນການຜ່າຕັດທາງໃນແບບຊີ້ນະ. ແຕ່ເພິ່ນກໍຄືຊິ ຕື່ນເຕັ້ນຫຼາຍເຕີບຫັ້ນແຫຼະ. ຕື່ນເຕັ້ນ ເຂົ້າຫ້ອງເສັງ ກົວຫ້ອງເສັງ ກົວຫ້ອງເສັງ. ຕັ້ງແຕ່ຖ້າ ໜ້າຈະບໍ່ດົນດອກ ຜ່າຕັດພວກນີ້ ຈັກຊິໃຊ້ເວລາເທົ່າໃດເນາະ. ດຽວຈັກໜ້ອຍກໍລໍຖ້າເບິ່ງແພດເພິ່ນມາແຈ້ງວ່າຊິມີແພດຈັກຄົນເຂົ້າ ມີແພດຈັກຄົນເຂົ້າ ມີແພດຊ່ຽວຊານຈັກທ່ານ. ດຽວເຮົາກໍຊິຕິດຕາມເບິ່ງພີ່ນ້ອງ ຊິໃຊ້ເວລາເທົ່າໃດ ເພິ່ນເລີ່ມເຂົ້າຕອນຈັກໂມງ ດຽວກໍມາເບິ່ງນຳກັນ. ກໍລຸ້ນໆຢູ່ພີ່ນ້ອງ ເປັນເທື່ອແລກເລີຍຂອງຄອບຄົວໄທເຮົາທີ່ມີເຫດການແບບຊີ້ນະ ກໍບໍ່ຢາກໃຫ້ມັນເປັນດອກ. ເພິ່ນກໍຕື່ນໆນັ້ນລະ. ຜູ້ຢູ່ສົ້ນຫັ້ນບໍ່ແມ່? ຢູ່ສົ້ນຫັ້ນແຫຼະ. ເພິ່ນວ່າເພິ່ນໜາວເມື່ອກີ້ນີ້. ໜາວແລ້ວ ເອົາເມຍ 30 ປາຍແລ້ວ ຢູ່ທາງກອງລໍພຸ້ນບໍ? ບ້ານກົກໄຮ ອໍ. ອ້າຍໂທນີ້ເຂົ້າຫ້ອງຜ່າແລ້ວ ກຳລັງລໍຖ້າວ່າຊິເປັນແນວໃດ ໜ້າຈະບໍ່ເກີນຊົ່ວໂມງເນາະ ພວກຜ່າພວກນີ້ເນາະ ເປັນຊົ່ວໂມງ. ສະບາຍດີພີ່ນ້ອງຄັບ ບາງຕົງນີ້ຫວາ ຕົງນີ້ແຫຼະ ເຈົ້າກໍຊື້ມາເນາະ. ອະໄລ ຊຽນ ນີ້ໆ ໄປທາງບ້ານບໍ່ເຫັນໃຜ ໂທລະສັບກໍບໍ່ໄດ້ຖືບາດນີ້. ໂອ້ ຊື້ບວກກິນນຳວ່າຊັ້ນ.